ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ ມາພົບພໍ້ກັນຄືເກົ່າພີ່ນ້ອງ ຢູ່ໄຮ່ຢູ່ນາເນາະ. ມື້ນີ້ກະເປັນມື້ທີ່ອ້າຍ ແລະກະນ້ອງເພິ່ນໄດ້ກັບມາຈາກເມືອງໄທ ແລະກະໄດ້ສອງມື້ສາມມື້ແລ້ວແຫຼະພີ່ນ້ອງ. ຂອງຝາກເພິ່ນກະຄືອາຫານທະເລເນາະ ກຸ້ງ ແລະກະປາໝຶກ ກັບ ເພິ່ນກະໄດ້ຊື້ມາເປັນຈຳນວນເງິນຢູ່ປະມານ 5,000 ບາດນີ້ແຫຼະພີ່ນ້ອງ ແລ້ວກະປັນກັນທາງພີ່ນາງພ້ອມເນາະ ກະແບ່ງສອງເຮືອນນັ້ນແຫຼະພີ່ນ້ອງ. ເຮົາມາເຮົາກະແບ່ງພີ່ແບ່ງນ້ອງກິນຄົນລະເລັກລະນ້ອຍ. ມັນເປັນໂຕໃຫຍ່ພີ່ນ້ອງ ມັນກະເລີຍໄດ້ເຕັມໂລໄວເນາະ ມັນກະບໍ່ຫຼາຍສ່ຳກຸ້ງນ້ອຍເນາະ. ກະມາກິນກັບຄອບຄົວພີ່ນ້ອງເອີຍ. ກະເພິ່ນມາແຕ່ 2 ປີ 3 ປີຄືນຫຼັງພຸ້ນແຫຼະ ເພິ່ນກະໄດ້ຊື້ມາຝາກປີນະ ແລະປີນີ້ເພິ່ນມາອີກ ເພິ່ນກະໄດ້ຊື້ມາຝາກອີກພີ່ນ້ອງ. ກະມື້ນີ້ກະລົງມາຫວ່ານເຂົ້າພີ່ນ້ອງ ເພາະວ່າເຮົາບໍ່ໄດ້ດຳເອົາເບິດເນາະ ຫວ່ານເອົາພີ່ນ້ອງ ຫວ່ານແດ່ດຳແດ່. ເດ້ ນ້ອງຊາຍມາ ແລ້ວກະເພິ່ນກະລົງມາຄາດ ອີ່ພໍ່ໄດ້ຫານ້າເຂີຍມາໄຖໄວ້ເນາະ ເພາະວ່າລົດໄຖເຮົາມັນບໍ່ໄຫວແລ້ວແຫຼະ ໄຖເຮົາກະບໍ່ມີ ຄາດເຮົາກະບໍ່ມີ ລົດມັນກະວ່າແຫຼະ ຄືຄົນກະອາຍຸຫຼາຍແລ້ວກະເມື່ອຍຫັ້ນແຫຼະພີ່ນ້ອງ. ນີ້ ອັນນີ້ຄືອ້າຍເນາະ ເພິ່ນໄດ້ຫວ່ານເຂົ້າ ເຮົາກະລົງມາຫວ່ານ ມື້ນີ້ກະຫວ່ານຢູ່ໃນຮ່ອງໂຕນີ້ ເຮົາຫວ່ານຈົນເບິດ ບໍ່ໄດ້ດຳເລີຍ ເພາະວ່າມັນຍາກພີ່ນ້ອງເອີຍ ພໍ່ແມ່ກະບໍ່ຄ່ອຍຫັນແຮງແຫຼະ ກະເລີຍຫວ່ານເອົາ. ນີ້ເດ້ ຄາດແລ້ວຮຽບຮ້ອຍ ແຕ່ນ້ຳນະກະພໍດີດຳເດ້ພີ່ນ້ອງ. ມື້ວານນີ້ກະຝົນຕົກແຮງ ຕົກແຮງ ທໍ່ແຕ່ກະບໍ່ດົນເນາະ ປະມານ 10-20 ນາທີນີ້ແຫຼະ ກະບໍ່ດົນປານໃດ. ຄັນເຫິງເປັນຊົ່ວໂມງ 2 ຊົ່ວໂມງນີ້ກະປາໂທ້ ຂະໜາດບໍ່ດົນໄດ໋ນີ້ ອີ່ພໍ່ເປັ່ງອອກນຳນີ້ ນ້ຳນາເຮົາມັນເກັບນ້ຳ. ຄອກງົວ ງົວກະທ່ຽວແຕ່ໄປລອຍກິນແຕ່ກ້າ ກ້າກະເລີ່ມຍາວແລ້ວແຫຼະພີ່ນ້ອງ ເລີ່ມຍາວແລ້ວ ແຕ່ກະຍັງບໍ່ທັນໄດ້ດຳ ມັນຍັງບໍ່ທັນແກ່. ດຽວອັນຊິລົງມາຫວ່ານກ້າຫວ່ານເຂົ້າຊ່ອຍເພິ່ນນີ້ແຫຼະ. ນີ້ ຄ່ຳແລ້ວຍັງແດດຢູ່. ອັນນີ້ຄືໄຮ່ສຸດທ້າຍພີ່ນ້ອງ ພໍດີຕໍ່ກັນເລີຍກັບຂອງນາແມ່ເຖົ້າ. ໄປຢືມລົດຂອງເຂົາມາຊ້າມາໄຖເນາະ. ອັນນີ້ຄືລົດອ້າຍທິງ ນ້ອງຊາຍເປັນຄົນມາໄຖ ຄາດ ກັບມາຈາກໄທກະເພື່ອມາທຳນາ ທຳນາແລ້ວກໍກັບໄປຕໍ່. ຫວ່ານເອົາໃຫ້ມັນຈົບນີ້ແຫຼະພີ່ນ້ອງ. ນີ້ຂອງລາວກໍຍັງບໍ່ທັນໄດ້ໄຖຫຸດດອກ ເພິ່ນກໍພາກັນລ້ຽງງົວຢູ່. ກ້າລາວກໍງາມ ງາມ. ງົວກະຜູ້ລ້ຽງກະລ້ຽງ ຜູ້ຍັງກະຍັງ ສ່ວນເຮົາເອງກະຍັງບໍ່ທັນໄດ້ລ້ຽງ. ງົວກະວນກ້າລາວຢູ່ ລາວຊິຮ້າຍເດ້ເນາະ. ຜູ້ ໄຮ່ສີດຳກະນ້ຳເຕັມຢູ່ ອີ່ພອກຍັງບໍ່ເປັ່ງ. ລຸ້ນ ຢູ່ໃສໝູ່ ຄືເຫັນແຕ່ຜູ້ດຽວ. ເໝືອນທະເລເລີຍ. ສ່ຳຊິດຳນະ ຄັນວ່າດຳກະນ້ຳນີ້ຫຼາຍເກີນ. ໄປທຳງານຈັກປີແລ້ວພີ່ນ້ອງ? ປີກວ່າບໍ່ ຫຼື 2 ປີ? ມາຂັບລົດໄຖຍັງຄ່ອງແຄ້ວເໝືອນເດີມ. ສ່ວນອ້າຍກະ ເພິ່ນກະອ້ວນເນາະ ເພິ່ນກະບໍ່ຄ່ອຍໄຫວກັບວຽກໜັກ. ຫວ່ານເຂົ້າຫວ່ານຫຍັງກະພໍໄດ້ຢູ່ ແຕ່ກະຫອບໆຫັ້ນແຫຼະ ເພາະວ່າເພິ່ນເປັນ ມີແບບໂລກພູມແພ້ນະພີ່ນ້ອງ ເປັນຫວັດເປັນໄອເໝືອນກັບອີ່ພໍ່ກັບເອື້ອຍ ເປັນຫວັດໄອຫອບຫືດ ແລ້ວກະເມື່ອຍງ່າຍ ອ້ວນແດ່ ຄືຂ້ອຍເອງນີ້ແຫຼະ ອ້ວນ ອ້ວນອຶງລຶງ. ສ່ວນນ້ອງຊາຍກະເປັນຄົນຈ່ອຍສູງເນາະ.